ຫຍັງ ຫ້ອງນອນຜູ້ສາວນີ້ນະ? ໂອ້ ຫ້ອງນອນຜູ້ສາວທຸກຄົນເອີຍ. ເອົາ ໄອ້ແມ່ເພິ່ນໃຫ້ຜູ້ບ່າວເຂົ້າຫ້ອງໄດ໋. ແລ້ວລະບໍ່ ຊັກເຂົ້າໃຫ້ແມ່ເຖົ້າ? ຍັງ ຍັງບໍ່ທັນໄດ້ແລ້ວ. ບໍ່ມີລູກເຂີຍມາຊ່ອຍເນາະ. ອັນນັ້ນລູກໃພ້ບໍ່ ໜຶ້ງເຂົ້າບໍ່? ໂອ້ ລູກໃພ້ ລູກໃພ້ຈັກຄົນ? ຜູ້ດຽວນີ້ ຜູ້ດຽວບໍ່? ລູກສາວເດ້? ລູກສາວນີ້ຜູ້ດຽວນີ້ ຜູ້ດຽວອັນນີ້. ລູກສາວຫຼ້າບໍ່? ໂອ້ ລູກຫຼ້າ ລູກຫຼ້າເນາະ. ຄ່າດອງເທົ່າໃດລູກຫຼ້ານີ້? ຈັກ ຊິງເວົ້ານຳຂ້ອຍວ່ານີ້ 50 ລ້ານເດ້. ໂອ້ຍ ໄອ້ແມ່ເພິ່ນໃຫ້ເຂົ້າຫ້ອງ ບໍ່ຕາບໍ່ກ້າເຂົ້າທຸກຄົນ. ລູກສາວເພິ່ນຢາກນອນເດ້. ຢູ່ລະມາໂອ ບັນຍາກາດໃນເມືອງແລງເດີ. ເທົ່າໃດກໍຈະວ່າຄ່າດອງມື້ນັ້ນ? 30 30. ບາຍບາຍ ເອັຟຊີ ເດີເນາະ ບາຍບາຍ. ຫຼັງຈາກມາທ່ຽວແກ້ງລີນ ຕອນນີ້ມາເລາະວິວທຳມະຊາດແກ້ງອາລ່ອງຕໍ່ທຸກຄົນເດ້ ເພາະວ່າສ່ວນຫຼາຍເຂົາເຈົ້າມາບໍ່ຫຼາຍພີ່ນ້ອງ ສ່ວນຫຼາຍເຂົາເຈົ້າກໍໄປຫຼິ້ນແກ້ງລີນສ່ວນນີ້ທຸກຄົນ. ເພາະວ່າມື້ນີ້ບອມຕາກໍຈັດໃຫ້ຕາມເອັຟຊີຄຳຂໍ ໃຫ້ບອມຕາໄປອັບເດດຢູ່ທີ່ແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ເປັນວິວທຳມະຊາດສວຍສົດງົດງາມເລີຍພີ່ນ້ອງ. ທາງພຸ້ນກໍຈະເປັນສະພານໄປໝູ່ບ້ານແກ້ງອາລ່ອງເດີພີ່ນ້ອງ ເປັນສະພານໄມ້ໄຫຼພີ່ນ້ອງ ຄວາມຍາວ 270 ແມັດພີ່ນ້ອງ. ໂອ້ ສຸດຍອດຫຼາຍເລີຍພີ່ນ້ອງ ວິວທຳມະຊາດ ມາທ່ຽວໄດ້ເລີຍທຸກຄົນ. ແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ທາງພຸ້ນກໍຈະເປັນສະພານເດ້ ສະພານຄວາມຍາວ 300 ແມັດພີ່ນ້ອງ. ນີ້ບັນຍາກາດຢູ່ທີ່ແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ ເປັນເສລານອງ. ຈຸດນີ້ກໍເປັນຈຸດແກ້ງອາລ່ອງ ຢູ່ທາງລຸ່ມກໍຈະເປັນແກ້ງລີນນະທຸກຄົນ. ນີ້ເປັນສະພານ ສະພານໃຫຍ່ ພີ່ນ້ອງເຂົາເຈົ້າກໍຊິມາສ້າງ. ອັນນີ້ເປັນແກ້ງ ຊາວບ້ານແກ້ງອາລ່ອງ ເຂົາເຈົ້າຫາຫອຍຫາປາເວລາກາງຄືນນີ້ ໂອ້ ຄົນຫຼາຍເລີຍພີ່ນ້ອງ ມີປາຂະຍອງເດີທຸກຄົນ. ແກ້ງນີ້ນະພີ່ນ້ອງ ທາງພຸ້ນຈະເປັນໝູ່ບ້ານແກ້ງອາລ່ອງ ທາງເທິງຈະເປັນສະພານໄມ້ໄຫຼ ຄວາມຍາວ 270 ແມັດ. ຊາວບ້ານແກ້ງອາລ່ອງກະໄດ້ເຮັດພີ່ນ້ອງເອີຍ ໃຫ້ເອັຟຊີໄດ້ຮັບຊົມ. ມື້ນີ້ກໍບໍ່ມີຫຍັງຫຼາຍລະພີ່ນ້ອງ ບອມຕາກະຊິໄປເລາະແຫຼ່ງທ່ອງທ່ຽວໃນເມືອງນອງເຮົາ ມີຈັກບ່ອນ ມີຈັກຈຸດທຸກຄົນ. ເພາະວ່າບອມຕາກະຊິຂຶ້ນໄປພຸ້ນລະພີ່ນ້ອງເອີຍ ຊິຂຶ້ນໄປສະພານໄມ້ໄຫຼກ່ອນທຸກຄົນ. ເອົາທຸກຄົນ ຫຼັງຈາກມາທ່ຽວແກ້ງລີນ ແກ້ງອາລ່ອງ ຕອນນີ້ບອມຕາຊິພາທຸກຄົນມາທ່ຽວສະພານໄມ້ໄຫຼຢູ່ທີ່ແກ້ງອາລ່ອງ ຄວາມຍາວ 270 ແມັດເດີທຸກຄົນ. ສະພານນີ້ຊາວບ້ານເຮັດໜຶ່ງວັນສຳເລັດເລີຍພີ່ນ້ອງເອີຍ. ຢູ່ທີ່ໃນເມືອງນອງເຮົາກໍຈະເປັນໝູ່ບ້ານແກ້ງອາລ່ອງພີ່ນ້ອງ ມີແຕ່ແຫຼ່ງທ່ອງທ່ຽວສຸດສົດງົດງາມເລີຍທຸກຄົນເອີຍ. ຖ້າຜູ້ໃດມາກໍຄືມາໄດ້ເດີທຸກຄົນ ເປັນປີສຸດທ້າຍແລ້ວເດີພີ່ນ້ອງ ມາທ່ຽວແກ້ງອາລ່ອງທຸກຄົນ. ປີຕໍ່ໄປກໍບໍ່ມີແລ້ວເດີທຸກຄົນ ສະພານໄມ້ໄຫຼພີ່ນ້ອງ. ມື້ນີ້ບັນຍາກາດຍາມແລງໆ ບາງຄົນກໍໄປອາບນ້ຳທຸກຄົນ ເຫັນບໍ່? ສຸດຍອດຫຼາຍເລີຍ ທຳມະຊາດ ຢູ່ທີ່ເສລານອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນເດີ. ບາງຄົນກໍໃສ່ມອງພີ່ນ້ອງ ສຸດຍອດເລີຍ ເປັນຕາມ່ວນ ທຳມະຊາດເຂດນີ້ອຸດົມສົມບູນ ມີສຽງນ້ຳໄຫຼ ໂອ້ ສຸດຍອດເລີຍພີ່ນ້ອງເອີຍ. ເອີ ລາວໄດ້ອີ່ຫຼີໄດ໋ ຜູ້ໜຶ່ງ. ພໍ່ມັນໄປໃສດຽວນີ້? ພໍ່ມັນປະແລ້ວ ພໍ່ປະກັນ ປະເລີຍ. ແມ່ນ ປະຫຍັງອະ ຜົວລະປະ? ເອົາ ຜົວບໍ່ຢາກໄດ້ ຜົວບໍ່ຢາກໄດ້. ຄັນຂ້ອຍ ຂ້ອຍບໍ່ປະເລີຍ ເມຍປະຂ້ອຍ ຂ້ອຍກໍບໍ່ປະ. ເມຍເມືອ ຂ້ອຍເມືອນຳ. ເອົາ ເຈົ້າຊິໄປຢູ່ໃສ? ເຈົ້າມາມື້ນັ້ນບໍ່? ເຈົ້າເມືອຢູ່ເຮືອນຜົວບໍ່ຕອນນັ້ນນະ? ແມ່ນ. ຈັກປີແລ້ວມາຢູ່ເຮືອນ ມາເຮືອນຫຼັງນະ? ຫຼາຍປີແລ້ວ ປະມານ 3-4 ປີ. ລູກກໍຈົນໃຫຍ່. ແມ່ນ. ຜູ້ຍິງຜູ້ຊາຍ? ຜູ້ຊາຍ. ແມ່ຫຍັງເຂົາເອີ້ນເຈົ້າ? ແມ່ຊິນ. ແມ່ຊິນ. ແມ່ນ. ເດ້ ພໍ່ຊິນນີ້ ສອງຄົນນີ້ເລືອກເອົາຜູ້ໃດ? ຢາກໄດ້ຜູ້ໃດ? ເອົາໝົດສອງເດີ. ເອົາໝົດສອງ ຄືຈະໄດ້ຫຼາຍແທ້. ຢ່າຕີກັນກັບເບົາຕານີ້. ຫຍັງສາວໂທ? ເບົາແກ້ວວ່າເຈົ້າບໍ່ສະບາຍ ເຈົ້ານອນຕະຫຼອດເລີຍ ອີ່ຫຼີບໍ່? ເບົາແກ້ວປຸກຊ່ຳໃດເຈົ້າກໍບໍ່ຢາກຕື່ນ. ແມ່ນເຈົ້າຢ້ານເບົາແກ້ວບໍ່? ຄືເຈົ້າບໍ່ຢາກລຸກເລີຍ. ຕອນນີ້ຊິໄປໃສນີ້ນະ? ຕັກນ້ຳບໍ່? ໂອ້ ອ້າຍຂໍໄປນຳໄດ້ບໍ່? ສາວໂທໄດ້ບໍ່? ຍັງຄົນຫຼາຍ. ຍັງຄົນຫຼາຍ. ເອົ້າ ອ້າຍຂໍໄປນຳເຈົ້າໄດ້ບໍ່ ໄດ້ບໍ່? ໂອ້ ບໍ່ໄດ້ເນາະ ບໍ່ໃຫ້ໄປບໍ່? ເອີ ເປັນຫຍັງຄືບໍ່ໃຫ້ອ້າຍໄປ? ຄົນຫຼາຍ ຕັກນ້ຳ. ຄົນຫຼາຍ ເຂົາເວົ້າບໍ່? ໂອ້ ທຸກຄົນ ອ້າຍກໍຫາກັນມາແຕ່ນ້ຳເດ້ນີ້ເດ້ ອ້າຍໄປຕັກນ້ຳມື້ກີ້ນີ້. ເອົາ ຕອນນີ້ຄືນ້ອງກະຊິໄປຕັກນ້ຳ ບາງຄົນກໍໄປອາບນ້ຳຍາມແລງເນາະ. ຕອນນີ້ຄືຊາວບ້ານໄປອາບນ້ຳທຸກຄົນ ເຮົາກໍໄປບໍ່ໄດ້ແລ້ວພີ່ນ້ອງເອີຍ. ມື້ນີ້ກໍໄດ້ພໍນ້ອງໄປເອົານ້ຳກິນເດ້ ໄປ ໄປເອົາ. ຊິອອກແບບນີ້ເລີຍບໍ່ ສາວໂທ? ໄມ້ຄານນີ້ ເຈົ້າບໍ່ໄດ້ຖືໄມ້ຄານບໍ່? ເອົາ ຕອນນີ້ນ້ອງສາວເພິ່ນກະຊິໄປຕັກນ້ຳເດີທຸກຄົນ. ບັນຍາກາດໃນເມືອງແລງເດີ. ສາວໂທ ຂ້ອຍເບິ່ງສີໜ້າເຈົ້າມື້ນີ້ ເປັນຫຍັງຄືຊິເຫງົາໆນະ? ຮະ? ເຈັບຫົວບໍ່? ເຈົ້າບໍ່ສະບາຍ? ໂອ້ ສົມພໍບ່າວແກ້ວວ່າ ສາວໂທບໍ່ໄດ້ລຸກເລີຍ ລາວປຸກກໍບໍ່ໄດ້ລຸກເລີຍເດ້ທຸກຄົນ. ຕອນນີ້ນ້ອງສາວເພິ່ນກະຊິໄປຕັກນ້ຳ ດຽວບ່າວຕາກະຊິແຍກທາງກັບນ້ອງທາງພຸ້ນ ບ່າວຕາກະຊິໄປຢ້ຽມໄປຢາມສາວຊິງກ່ອນເດີທຸກຄົນ. ອັນນີ້ເປັນບ້ານນ້ອງເດ້ ເປັນບ້ານນ້ອງ ແລ້ວກະເສັ້ນທາງນ້ອງໄປເອົານ້ຳກິນ. ເອົາ ໃຫ້ນ້ອງໄປເອົານ້ຳກິນກ່ອນທຸກຄົນ. ໄປກັນເດີສາວໂທ ບາຍບາຍ. ໄປທຸກຄົນ ຕອນນີ້ກໍຄືບ່າວຕາກະຊິໄປເລາະທາງພຸ້ນກ່ອນເດ້ ໄປເບິ່ງວິຖີຊີວິດບັນຍາກາດຍາມແລງ ຢູ່ທີ່ບ້ານແກ້ງອາລ່ອງເດ້ທຸກຄົນ. ຊາວບ້ານເຂົາເຈົ້າກະດຳລົງຊີວິດ ບາງຄົນກໍຕຳຫູກຕຳຊິນ. ອັນນີ້ກໍຄືບ່າວຕາກະຊິເດີນທາງເຂົ້າບ້ານສາວຊິງເດ້ ບ້ານສາວຊິງຄືທາງນີ້ເດ້ທຸກຄົນ. ສ່ວນຫຼາຍໝູ່ບ້ານນີ້ກະມີສອງຫຼັງຄາເຮືອນ ມີລົດໃຫຍ່ເດີທຸກຄົນ ມີສອງຫຼັງຄາເຮືອນ ມີລົດໃຫຍ່. ອັນນີ້ເສັ້ນທາງເຮົາຂຶ້ນໄປບ້ານສະເຫວີ ຄືເສັ້ນທາງນີ້ ເຫັນບໍ່? ເສັ້ນທາງນີ້ເຮົາໄປບ້ານສະເຫວີ ແລ້ວກະເສັ້ນທາງນີ້ເຮົາອອກຈາກບ້ານບໍ່ໂຕຍອາຕານຂອງຊຸມເຜົ່າຕາອຸຍເດ້. ອັນນີ້ເປັນຮ້ານຄ້າ ເຂົາເຈົ້າຂາຍເຄື່ອງຂອງຕາມເຂດຊົນນະບົດເດີທຸກຄົນ. ຮ້ານເຊເວັ່ນນ້ອຍໆ. ນີ້ກໍຄືເປັນເຮືອນເຂົາເຈົ້າເກີດລູກ ເຂົາເຈົ້າກໍຕ້ອງເຮັດແບບນີ້ເລີຍທຸກຄົນເອີຍ. ອັນນີ້ເຮືອນຄົວເຫັນບໍ່ພີ່ນ້ອງ? ເອົາ ມື້ນີ້ກະໄປຢ້ຽມໄປຢາມສາວຊິງ ກະຊິໄດ້ພໍ້ຫຼືບໍ່ມື້ນີ້ທຸກຄົນ? ຄືຊິງຽບເລີຍ. ອັນນີ້ເປັນບ້ານນ້ອງເດ້ ນີ້ເດ້ ເປັນບ້ານຂອງສາວຊິງເດີ. ບໍ່ໄດ້ເຫັນນ້ອງສາວເພິ່ນເລີຍ. ສາວຊິງໄປໃສ? ຢູ່ເຮືອນບໍ່? ໂອ້ ໄປ ສຳພາດເດີ. ກິນຫຍັງນີ້ນະ? ກິນເຂົ້າ. ອ້າວ ເປັນຫຍັງສາວຊິງນະ? ບໍ່ສະບາຍບໍ່ແມ່ເຖົ້າ? ຫຍັງ ຫ້ອງນອນຜູ້ສາວນີ້ນະ? ໂອ້ ຫ້ອງນອນຜູ້ສາວທຸກຄົນເອີຍ. ເອົາ ໄອ້ແມ່ເພິ່ນໃຫ້ຜູ້ບ່າວເຂົ້າຫ້ອງເດ້. ຢ້ານສາວຊິງເມົາເບຍມື້ຄືນນີ້ບໍ່? ເມົາ. ໂອ້ ຫຼິ້ນໂທລະສັບມື້ຄືນ ກາງເວັນຢາກນອນເນາະ. ຫ້ອງນອນສາວຊິງປະມານຊ່ຳນີ້. ແລ້ວລະບໍ່ ຊັກເຂົ້າໃຫ້ແມ່ເຖົ້າ? ຍັງ ຍັງບໍ່ທັນໄດ້ແລ້ວ. ໂອ້ ບໍ່ມີລູກເຂີຍມາຊ່ອຍເນາະ. ອັນນັ້ນລູກໃພ້ບໍ່ ໜຶ້ງເຂົ້າບໍ່? ໂອ້ ລູກໃພ້ ລູກໃພ້ຈັກຄົນ? ຜູ້ດຽວນີ້. ຜູ້ດຽວບໍ່? ລູກສາວເດ້? ລູກສາວນີ້ຜູ້ດຽວນີ້. ຜູ້ດຽວອັນນີ້? ລູກສາວຫຼ້າບໍ່? ໂອ້ ລູກຫຼ້າ ລູກຫຼ້າເນາະ. ຄ່າດອງເທົ່າໃດລູກຫຼ້ານີ້? ຈັກລະ ບໍ່ຮູ້ຄືກັນບໍ່? ໃຫ້ສາວຊິງເວົ້າເອງເນາະ. ສາວຊິງເວົ້ານຳຂ້ອຍວ່ານີ້ 50 ລ້ານເດ້. ໂອ້ຍ ເວົ້າໃໝ່ກໍເບິ່ງລະກູ ສາວຊິງເວົ້າຄ່າດອງຂ້ອຍ 50 ລ້ານນີ້ແມ່ເຖົ້າເອີຍ. ໄມ່ເບິ່ງເຈີນ້ຳພາລິເດ້ ໄມ່ ອີຫຍັງເຈົ້າເວົ້ານະ? ໄມ່ກິນລຸ້ນພາລິເດ້ ເບິ່ງແຮງເບິ່ງ. ເອົາ ເອົາ ອີແມ່ເພິ່ນໃຫ້ເຂົ້າຫ້ອງ ບ່າວຕາບໍ່ກ້າເຂົ້າທຸກຄົນ. ລູກສາວເພິ່ນຢາກນອນເດ້. ຢູ່ລະມາໂອ. ເອົາ ເອົາ ມັນຢູ່ໄປແຕ່ບໍ່ນອນ ລະເອີ ບໍ່ເອີ ເອເຊັດເລີ ມັນຢູ່ຕໍ່ດັງ. ໂທລະສັບເພແລ້ວ. ເອີ. ໂອ້. ອີ່ໂພນ ໄມ້ໂພນ ຕູ້ອີ່ໂພນ ລອຍກະກີລະ. ຊື້ໄອໂຟນເທົ່າໃດລາວຊື້ນະ ສັບເກົ່າລາວນະ? ສັບເກົ່າກໍປະ. ລາວຊື້ໂທລະສັບມືສອງບໍ່? ເອີ. ຫຼິ້ນບໍ່ໄດ້ເລີຍ. ເສຍເງິນລ້າໆເນາະ. ໂອ້ ທຸກຄົນ ຈົ່ງນີ້ກໍ 2 ລ້ານ. 2 ລ້ານ. 2 ລ້ານ 2. ໄດ້ເງິນມາແຕ່ໃສຊື້ໃຫ້ລູກສາວນະ? ຂາຍງົວບໍ່? ເງິນຂໍນຳນ້ອງຂ້ອຍຢູ່ປອງ. ເອີ ຢືມເນາະ. ເອີ ເງິນນ້ອງ. ປົກກະຕິສາວຊິງນີ້ໄປລ້ຽງງົວຕະຫຼອດ. ຄັນບໍ່ໄດ້ຊື້ໂທລະສັບ. ຄັນອອດກິນຊ່ອງໄກ່ເຂັມໄວ້ເອີຍ. ໂອ້ ຈຸດນີ້ກໍຈື່ລອກເວື່ອຍແທ້ໆ ໄກ່ເຈາະບັດມືຖືເອີຍ. ເອີ ໄປຮັບຈ້າງມື້ຄືນ ມື້ເຊົ້ານີ້. ຕອນເຊົ້າຄັນເຮົາເສຍຫຍ້າກໍໄດ້ 50,000 ກີບບໍ່? ເອີ. ຄັນມັນມື້ 100,000. ຕອນນີ້ສາວຊິງເຫງົາເສົ້າເລີຍທຸກຄົນ. ຢາກໄດ້ບັດເຕີມເງິນເດີ ບໍ່ລຸກຈາກຫ້ອງເລີຍ. ອາກາດມັນຮ້ອນ ພັດລົມກໍບໍ່ມີຢູ່ເຮືອນ. ໄປນຳເລີຍ ແອະ ອາຍຕາດາຄືຊື່ໝົດລະຫວຍເອີຍ ໄປເທິງນັ່ງ. ເລືອດລະໂມຫັ້ນ ເປີຕະຫຼອດກວ່າແບ ມາເລືອດລະໂມ. ເຈົ້າເອີຍ ລະຫວຍ ເຈົ້າ ອັນເຈົ້າແອະລະໂມ ບາການເປີນີ້ ເປີຣວງເອີຍ ປາງແກະຕະແກງ ປາງແກະຕະແກງ. ແຕ່ວ່ານະລະໂມ. ເອົາ ມາມື້ນີ້ ເຫັນແຕ່ແມ່ເພິ່ນ ແມ່ເພິ່ນວ່າ ເຂົ້າເລີຍ ເຂົ້າເລີຍ. ໂອ້ຍ ໃຜຊິກ້າເຂົ້າ. ເອົາ ເມືອກັນເດີແມ່ເດີ. ເອີ. ສາວຊິງບໍ່ໄດ້ລຸກຊ້ຳ. ໂອກາດໜ້າມາຢ້ຽມຢາມກັນໃໝ່. ເອົາ ທຸກຄົນ ຕອນນີ້ກໍຄືບຳຕາກໍຊິເມືອບ້ານກ່ອນທຸກຄົນເດ້. ເອີ ເມືອບ້ານ ເປີດຮ້ານຕູນ ເອີ ອອນອັນຫຍັງ. ເອີ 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 ອໍ ຫອຍຫຼາຍເນາະນີ້ເນາະ. ອໍ ຜູ້ໃດຫາຫອຍ ສາວຊິງບໍ່? ເຈົ້າ. ໂອ້ ອາຫານບ້ານເຮົາ ອາຫານເປັນທຳມະຊາດເນາະ. ລູກໃພ້ເຈົ້າກໍງາມເດ້. ເອົາຈາກບ້ານໃດລູກໃພ້ນີ້? ບ້ານທະລາງ. ບ້ານທະລາງ. ແຕ່ກີ້ ແຕ່ກີ້ທະລາງເດ້. ບ້ານທະລາງໝົດ. ໂດຍ ໂດຍ ໄປກັນເດີແມ່ເຖົ້າ. ເອີ. ເອົາ ທຸກຄົນເອີຍ ບຳຕາຊິກັບບ້ານແດ່. ຕອນນີ້ກໍຄືລູກໃພ້ເພິ່ນກຳລັງຊິໜຶ້ງເຂົ້າເປົ່າໄຟເດ້. ເອົາແລ້ວບໍ່? ເມຍບໍ່? ຍັງ ຍັງ ຍັງໂສດ. ໄປຍັງໂສດຕະຫຼອດ. ຍັງໂສດ. ຫາໃຫ້ເດີລູກສາວເຈົ້າເດີ ກະດອງ 50 ລ້ານກໍເອົາ. ຕອນນີ້ບຳຕາກໍຊິເລາະໝູ່ບ້ານແກ້ງອາລ່ອງກ່ອນທຸກຄົນ. ຫຼັງຈາກນັ້ນບຳຕາກໍຊິໄປຫາທີມງານກ່ອນ ແລ້ວກໍຊິກັບບ້ານແລ້ວເດ້. ບັນຍາກາດຍາມແລງໆ ຢູ່ທີ່ບ້ານແກ້ງອາລ່ອງເດີທຸກຄົນ ເຫັນບໍ່? ເຮືອນຊານບ້ານຊ່ອງເຂົາເຈົ້າກະປະມານສ່ຳນີ້ ເຫັນບໍ່ທຸກຄົນ? ເຂົາເຈົ້າຕັ້ງບ້ານກະຕິດກັນເລີຍ. ໝູ່ບ້ານນີ້ກະເປັນໝູ່ບ້ານຫຼາຍທີ່ສຸດເລີຍທຸກຄົນ ເຫັນບໍ່ພີ່ນ້ອງ? ອັນນີ້ເສັ້ນທາງເຂົາເຈົ້າກະອອກຈາກບ້ານປໍເດີ ບ້ານປໍໂຄກພີ່ນ້ອງ ບ້ານປໍປະຕຸຍອາຕານ ຄືອອກທາງນີ້ເດີທຸກຄົນ. ອັນນີ້ເປັນບ້ານຂອງສາວຄູສາວຊອຍທຸກຄົນ ບ້ານຫຼັງນີ້ເດີທຸກຄົນ. ມື້ນີ້ບຳຕາກະຊິເລາະໃນໝູ່ບ້ານແກ້ງອາລ່ອງກ່ອນ ຫຼັງຈາກນັ້ນກະຊິກັບບ້ານ. ອັນນີ້ບ້ານນີ້ເຂົາເຈົ້າບໍ່ໄດ້ຢູ່ແລ້ວ ບ້ານນີ້ບໍ່ ເຂົາເຈົ້າບໍ່ໄດ້ຢູ່ແລ້ວ. ພີ່ກໍມີສອງອັນ ເຈົ້າກໍໜ້າຈະເຮັດອີກອັນໜຶ່ງ ໄດ້ຈັກຜືນລະຊິ້ນນະ? ຊິໄປຊົມໝາຍ່າເຈົ້າ. ໄດ້ເກົ້າແລ້ວ. ຂະດອງເຈົ້າໄດ້ໜ້ອຍເດ້ ເຈົ້າໄດ້ເກົ້າຜືນໄດ໋. ເທົ່າໃດກໍເຈົ້າວ່າຂະດອງມື້ນັ້ນນະ? 30. 30. ໂອ້ຍ 30 ມັນຕ້ອງລະດັບ 20 ຜືນພຸ້ນ ຊິ້ນເຈົ້າໄປໃຫ້ເຂົາ ຍັງຫຼາຍ ອັນກໍໄດ້ເກົ້າຜືນ. ເປັນຈັ່ງໃດ ຮູ້ສຶກໄປຕັກນ້ຳເມື່ອຍແຮງບໍ່? ຂ້ອຍໄດ້ຍິນເຈົ້າເວົ້າວ່າເມື່ອຍ ເຈັບແອວ ເຈັບຫຼາຍບໍ່ນ້ອງ? ເຈັບຫຼາຍ. ຂ້ອຍໄດ້ໄປກວດຢູ່ໂຮງໝໍບໍ່? ບໍ່ມີເງິນ. ເອີ ອັນນີ້ເປັນຊິ້ນເຈົ້າບໍ່? ເອື້ອຍເຈົ້າເຮັດນີ້ບໍ່? ເອີ ຊິ້ນອີ່ຫຍັງອັນນີ້? ຊິ້ນຈົກຫຼືວ່າຊິ້ນໝຸກ? ຊິ້ນໝຸກ. ຊິ້ນໝຸກເນາະ. ເອົາ ທຸກຄົນເອີຍ ມື້ນີ້ກະບຳຕາກະຕາມຕິດວິຖີຊີວິດນ້ອງ ໄປເບິ່ງວິຖີຊີວິດນ້ອງ ຕັກນ້ຳ ແລ້ວກະຊາວບ້ານຫຼາຍຄົນເນາະ ເຂົາເຈົ້າໄປເອົານ້ຳກິນ ບາງຄົນກະອາບ ຜູ້ສາວບາງຄົນກະຖືກະຕ່າສະບູໄປພ້ອມ ອາບນ້ຳໄປພ້ອມ. ເອົາ ຈັ່ງໃດອ້າຍກໍຂໍກັບກ່ອນເດີນ້ອງເດີ. ໂອກາດໜ້າມີເວລາວ່າງໆ ອ້າຍກະມາຢ້ຽມມາຢາມກັນໃໝ່ເນາະ. ບາຍບາຍ FC ເດີເນາະ ບາຍບາຍ. ເອົາ ທຸກຄົນ ຈັ່ງໃດບຳຕາກະຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ກະບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມ ມີເວລາວ່າງໆ ກໍເລີຍບຳຕາກະຊິພາ FC ໄປຮັບຊົມວິວທຳມະຊາດ ແຫຼ່ງທ່ອງທ່ຽວເມືອງນອງ ແຂວງສະຫວັນນະເຂດ ມີສາມຈຸດ ພີ່ນ້ອງເອີຍ ແກ້ງອາລອງ ແລ້ວກະແກ້ງລີນ ແລ້ວກະສະພານໄມ້ໄລ່ ທຸກຄົນ. ເປັນວິວທຳມະຊາດໃນເຊລະນອງບ້ານເຮົາ ໃນເມືອງນອງ ແຂວງສະຫວັນນະເຂດ ທຸກຄົນເດີ. ບ່າວບຸນຕາກະບໍ່ມີຫຍັງຫຼາຍ ຊິພາເອັຟຊີໄດ້ຮັບຊົມພີ່ນ້ອງຄລິບນີ້ ແຕ່ຕົ້ນຈົນຈົບ ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍທຸກໆຄົນທີ່ເຂົ້າມາຕິດຕາມຮັບຊົມມື້ນີ້ ບໍ່ວ່າຈະເປັນພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດ. ມື້ນີ້ບ່າວບຸນຕາກະຣີວິວພີ່ນ້ອງເອີຍ ດົນໆເທື່ອໜຶ່ງ ເພາະວ່າໃກ້ຊິຮອດສົງການ ກໍເລີຍບ່າວບຸນຕາກະຊິຖ່າຍໃຫ້ເອັຟຊີໄດ້ຮັບຊົມບ່ອນຈຸດທ່ອງທ່ຽວໃນເມືອງນອງເຮົາທຸກຄົນ. ເອົາ ຄລິບໜ້າພົບພໍ້ກັນໃໝ່ທຸກຄົນເອີຍ. ຂໍກ່າວຄຳວ່າ ສະຫວັດດີຄັບຜົມ ໄປກັນເດີຈ້າ ບາຍບາຍ.